ກັບສະບາຍດີພໍ່ແມ່ພີ່ນ້ອງສູ່ຄົນເນາະ, ພົບກັບຂ້ອຍ ໂມ ຄົນດີຄົນເດີມ. ມື້ນີ້ຜູ້ຄົນອາດຈະແປກໃຈວ່າຂ້ອຍໃສ່ຊຸດຫຍັງ, ຂ້ອຍໃສ່ຊຸດເຜົ່າກູມຸເນາະ. ມື້ນີ້ຢູ່ພົບກັບງານບຸນກະເລີ ແລ້ວກະບຸນປະເພນີລວມ, ມັນຈະມີເຜົ່າມົ້ງ ເຜົ່າລາວ ແລ້ວກະເຜົ່າລາວໃຕ້ ລາວລຸ່ມ ລາວສູງ ຫຍັງເນາະ ຫຍັງຕ່າງໆ. ເຂົ້າມາເບິ່ງງານກັນເລີຍເນາະ. ສະຖານທີ່ຢູ່ທີ່ແຂວງອຸດົມໄຊ ທີ່ສະໜາມກິລາ. ຫາເບິ່ງເລີຍ ຄັນເຂົ້າໄປເລີຍ. ອັນນີ້ຈະເປັນທາງເຂົ້າງານເຮົາເນາະ. ເອົາມາເບິ່ງເລີຍທຸກຄົນ. ອັນນີ້ຈະເປັນກາດ. ອັນນີ້ຈະຄືເມືອງຈຸດກ່ອນ. ຂໍສຳພາດໄດ້ບໍ່? ໄດ້ ໄດ້ ໄດ້. ສະບາຍດີ ເຈົ້າຊື່ຫຍັງ? ຊື່ໂຢເຊັບ. ໂຢເຊັບ. ໂດຍ ແມ່ນ. ຮຽນຢູ່ໃສເນາະ? ຮຽນຢູ່ ມສ ແຂວງ. ອັນນີ້ມັນງານຫຍັງເນາະ? ກໍ ງານສາມຊົນເຜົ່າ. ອໍ ມີຊົນເຜົ່າໃດ? ຊົນເຜົ່າກຶມຸ ເຜົ່າລາວ ແລ້ວກໍເຜົ່າມົ້ງ. ໂອ້ ສະຖານທີ່ຢູ່ແຂວງອຸດົມໄຊເນາະ. ເປັນຈັ່ງໃດ ເຮົາເຂົ້າມາເບິ່ງງານເລີຍເດີ. ຂອບໃຈ. ເຂົ້າມາເລີຍ. ດຽວລົງຢູ່ເພຈຢູ່ກຸ່ມອັນແຂວງອຸດົມໄຊເດີ, ເຂົ້າໄປເບິ່ງເດີ ເຂົ້າມາເບິ່ງເດີ. ອັນນີ້ຈະເປັນງານຢູ່ທີ່ແຂວງອຸດົມໄຊ, ເຂົາຈະມີວາງສະແດງຫຼາຍຢ່າງ, ຈະມີພວກເສື້ອຜ້າ ແລ້ວກະບູດ ມີຫຍັງດັງໆຕ່າງໆ, ຈະເປັນຄົນດັງຫຍັງກໍມາເນາະ, ຈະຄືເຈ້ໜອມ ແຈ່ວບະບຳ ກຸງຕອງລອງ ມິສເຕີນວນ ມີຫຍັງກໍມາ. ເຮົາເຂົ້າມາເລີຍ ເຂົ້າໄປໃນງານເລີຍເນາະ, ຈະມີຄອນເສີດໃຫຍ່ຫຍັງຕ່າງໆ. ນີ້ຈະເປັນໜ້າທາງເຂົ້າງານເຮົາເລີຍເນາະ. ອັນນີ້ຈະເປັນງານວາງສະແດງສິນຄ້າຕະຫຼາດນັດຕ່າງໆເນາະ ຢູ່ທີ່ແຂວງອຸດົມໄຊ, ແລ້ວກໍເຮົາຊິມາເບິ່ງງານເຮົາເລີຍ. ອັນນີ້ຈະເປັນຊຸດຊົນເຜົ່າຫຼາຍຢ່າງ, ຈະເປັນເຜົ່າມົ້ງ ເຜົ່າລາວ ເຜົ່າລາວລຸ່ມ ແລ້ວກໍລາວເທິງເນາະ. ເຂົ້າມາເລີຍ ເຂົ້າໄປເບິ່ງເລີຍເນາະ. ເປັນຍ່າງຖອຍຫຼັງໄດ້ບໍ່? ບໍ່ ນ້ອງຖ່າຍແລ້ວຍ່າງຖອຍຫຼັງ. ຖ່າຍຖອຍຫຼັງເດ້. ຕາກ້ອງເຮົາບໍ່ຄ່ອຍເປັນມືອາຊີບ ຍ່າງຖອຍໄປເລີຍ. ອັນນີ້ຈະເປັນທາງເຂົ້າເນາະ. ນີ້ຈະເປັນບູດຕ່າງໆ ແຕ່ຂະນະນີ້ກໍອາກາດກໍເລີ່ມຍັງຮ້ອນແດ່ໜ້ອຍໜຶ່ງ ປະມານອຸນຫະພູມກໍພໍດີຢູ່ເນາະ. ນີ້ຜູ້ຄົນກໍຖືວ່າຫຼາກຫຼາຍພໍສົມຄວນ. ມື້ແລງຈະມີງານຄອນເສີດ ເຮົາມາຫາເບິ່ງແຫຼະເນາະ ວ່າມັນຈະມີບູດຫຍັງແດ່ ເຂົາຊິວາງສະແດງສິນຄ້າຫຍັງແດ່. ເຂົ້າມາເລີຍ ທຸກຄົນ. ງານນີ້ຈະເປັນງານໃຫຍ່ເນາະ ຢູ່ແຂວງອຸດົມໄຊ ປີໜຶ່ງມີເທື່ອໜຶ່ງເນາະ. ອັນນີ້ຈະເປັນບູດອັນ ບູດກູ້ໄພ ບູດຫຍັງຕ່າງໆນີ້ເນາະທຸກຄົນ. ດີເນາະ ເຮົາຈະໄປທາງນັ້ນກ່ອນ ເຮົາຈະມາທາງນີ້ກ່ອນເນາະ. ນີ້ເຂົ້າມາເບິ່ງ ອັນນີ້ຈະເປັນບູດຂາຍເຄື່ອງ ບູດເຊົ່າຊຸດວາງສະແດງສິນຄ້າ. ໂອ້ ບັນຍາກາດຮ້ອນຫຼາຍທຸກຄົນ. ເອົາມາເດີ ສາວໆເດີ ໃຜທີ່ວ່າຢາກງາມເນາະ ໜ້າໃສໄຮ້ສິວເນາະ ໃຜທີ່ມີບັນຫາເລື່ອງຝ້າເລື່ອງສິວເອີຍ. ອັນນີ້ຈະເປັນອັນ ຜູ້ຄົນໜ້າຈະຮູ້ເນາະ ປ້ຳໝາກສິບນີ້ແມ່ນໃຜ. ແລ້ວເຮົາເຂົ້າໄປຖ່າຍຮູບມັນເດ້ ເຂົ້າຖ່າຍຮູບເດ້. ອັນນີ້ 2,000 ກີບມາເລີຍ. ໃຊ່ເດີ ອັນນີ້ເປັນຄົນດັງເນາະ ທຸກຄົນໜ້າຈະຮູ້ເນາະ. ອັນນີ້ກໍຄືເປັນກະແສໃນຕິກຕັອກໃນຕອນນີ້ເລີຍ. ປ້ຳໝາກສິບ ປ້ຳໝາກສິບ ປ້ຳໝາກສິບ. ເຮົາມາເບິ່ງບູດຕ່າງໆເລີຍເນາະ. ອັນທີ່ເປັນພວກວາງສະແດງສິນຄ້າ ກໍຄືພວກເຄື່ອງເຢັນ ຈະເປັນມີເດຍ ຊຳຊຸງ LG ຫຍັງຕ່າງໆ. ຜູ້ໃດສົນໃຈເຂົ້າມາບູດນີ້ໄດ້ເດີ. ນີ້ ອັນນີ້ຈະເປັນບູດເຊົ່າເຄື່ອງ. ຕໍ່ໄປເຮົາຊິເຂົ້າໄປເບິ່ງບູດເຈ້ໜອມເລີຍເນາະ. ຜູ້ຄົນກໍຖືວ່າຄຶກຄື້ນ ແລ້ວກໍຫຼາກຫຼາຍພໍສົມຄວນເນາະ. ນີ້ ຈະມີຫຼາຍຄົນທີ່ເຂົ້າມາວາງສະແດງສິນຄ້າ. ອັນນີ້ຈະເປັນບູດທີ່ຈັດສະແດງສິນຄ້າ ກໍຄືຊຸດສິນຄ້າເຜົ່າມົ້ງຫັ້ນ ເຜົ່າກູມຸ. ນີ້ ອັນນີ້ຈະເປັນບູດສິນຄ້າຂອງເຈ້ໜອມເນາະ. ຕອນນີ້ເພິ່ນໜ້າຈະບໍ່ວ່າງ. ອັນນີ້ຈະເປັນອັນບູດແຈ່ວບະບຳຂອງອັນມິສເຕີນວນ. ແລ້ວເຮົາຊິມາເບິ່ງອັນແຈ່ວບະບຳກຸງຕອງລອງເນາະ. ເດ້ໆ ຄົນດັງມາແລ້ວ. ອັນນີ້ຈະເປັນມິສເຕີນວນເນາະ ອັນນີ້ເປັນບູດເນາະ ຜູ້ໃດສົນໃຈເຂົ້າມາຊື້ໄດ້ເນາະ ທີ່ຕອນແລງເພິ່ນຈະວາງສະແດງສິນຄ້າ ແລ້ວກໍຕອນແລງເຂົາຊິມາພົບມິສເຕີນວນ ນີ້ມິສເຕີນວນເພິ່ນກຳລັງຄາວຽກເນາະ ເຂົ້າມາເລີຍ. ເຮົາຈະມາຣີວິວຫຍັງຕ່າງໆນະ ເຂົ້າມາເລີຍ. ອັນນີ້ຈະເປັນພວກຢາພື້ນເມືອງ ຢາຫຍັງຕ່າງໆ ດຽວເຮົາຈະເຂົ້າໄປເບິ່ງໂຊນເວທີເລີຍເນາະ. ເອີ້ນວ່າຊື້ກາເຟ ຫຼາຍຄົນຈະຢ້ານວ່າເປັນຄາເຟອີນສັ້ນ ຫຼືວ່າມີນ້ຳຕານ ແຕ່ບອກເລີຍວ່າ ສັ່ງຊື້ກາເຟເພື່ອເຂົ້າສູ່ ເປັນບູດຂອງ ກິນງ່າຍ ກຸມຕອງລ່ອງ ແຈ່ວບະບຳກຸມຕອງລ່ອງນະທຸກຄົນ. ມື້ແລງຜູ້ໃດສົນໃຈເຂົ້າມາຮັບຊົມຮັບຊື້ໄດ້ເນາະທຸກຄົນ. ໄປ ເພິ່ນອອກມາ ແລະ ເພື່ອ ມື້ແລງເຮົາຊິໃຫ້ບັນຍາກາດທຸກຄົນເຫັນກັນ ທຸກບ້ານ ທຸກຫຼັງຄາບ້ານກັນ ທຸກຄົນມີກາເຟກັນແລ້ວ ສະນັ້ນລະເຮົາຈັ່ງມາຕັ້ງຊື່ ສົນໃຈສິນຄ້າຕົວໃດ ສາມາດສອບຖາມໄດ້ເດີ. ອັນນີ້ຈະເປັນບູດສິນຄ້າຫຍັງຕ່າງໆ ມາອຸດໜູນອັນຜູ້ສາວໄດ້ ມີຫຍັງແດ່? ມີນ້ຳໝາກພ້າວ ນ້ຳໝາກຕາ ເຂົ້າໜົມ ນ້ຳໝາກກ້ຽງ ແພັກໜຶ່ງພຽງແຕ່ 20,000 ກີບ. ແພັກ 20,000 ກີບ ຕົວໃດ? ຕົວນີ້ນ້ຳພິກລາກໍຄືກັນ ແພັກ 20,000 ກີບ ນ້ຳໝາກພ້າວແພັກ 50 ເຮົາຊິແຖມນ້ຳພິກລາໃຫ້ເລີຍແພັກໜຶ່ງ. ນ້ຳຫຍັງ? ນ້ຳພິກລາ ແຊບບໍ່? ນ້ຳພິກລາແຊບ ສົ້ມຫວານ. ຣີວິວເບິ່ງແດ່ບໍ່? ບໍ່ໄດ້ແພັກ ຊື້ແພັກແຖມແພັກ. ແມ່ນ ຊື້ນ້ຳໝາກພ້າວແພັກໜຶ່ງ ເຮົາຊິແຖມນ້ຳພິກລາໃຫ້ເລີຍແພັກໜຶ່ງ ລາຄາແພັກ 50,000 ກີບ. ເອົາອັນນີ້ສອງອັນ ດຽວເຮົາຊິມາອຸດໜູນນະ ຂໍສຳພາດແດ່. ໂດຍ. ເຈົ້າຊື່ຫຍັງເນາະ? ຊື່ເລື່ອງ. ຊື່ເລື່ອງ. ເປັນຈັ່ງໃດເນາະ ບັນຍາກາດຂອງອັນການຂາຍເຄື່ອງມື້ນີ້? ດີ ມ່ວນ ອາກາດດີ. ນີ້ເຮົາຊິມາຣີວິວນ້ຳຫຍັງເກາະ ນ້ຳພິລາ. ໂດຍ ນ້ຳພິລາ. ບັນຍາກາດຮ້ອນຫຼາຍທຸກຄົນ ຜູ້ໃດສົນໃຈມາອຸດໜູນຜູ້ສາວໄດ້ເນາະ. ມາອຸດໜູນໄດ້ເດີ. ນີ້ ນ້ຳຫຍັງ? ນ້ຳທັບທິມ. ນ້ຳພິລາ ໂດຍ ນ້ຳທັບທິມ. ເປັນໃດ ແຊບບໍ່? ສົດຊື່ນຫຼາຍທຸກຄົນ. ມາເດີ ມາເດີ. ມາລອງໄດ້. ທີ່ເຄື່ອງທຸກຢ່າງຢູ່ຮ້ານເຮົາມັນມີແຖມເດີ. ບູດຢູ່ທີ່ໃກ້ໆກັບເວທີເນາະ ໃກ້ໆກັບແຈ່ວປາບຳກຸງຕອງລ່ອງ ຜູ້ໃດສົນໃຈມາໄດ້ເດີ. ເຂົ້າໜົມບໍ່ສາວ? ໃຊ່ ນີ້ໜ້າຈະເປັນ ກຽດເລີຍ. ມີແຖມເດີ 0.5 ແຫຼະ ມະພ້າວແພັກໜຶ່ງ ແຖມ. ໃນຂະນະນີ້ເຮົາກໍໄດ້ອຸດໜູນຂອງຜູ້ສາວໄປແລ້ວເນາະ ເຮົາມາເບິ່ງບັນຍາກາດ. ອັນນີ້ຈະເປັນບູດທີ່ເຮົາຊື້ຊຸດມື້ວານນີ້ເນາະ ບ່ອນທີ່ເຮົາຊື້ເຄື່ອງຕົວນີ້ ຜູ້ໃດສົນໃຈມາຕິດຕໍ່ໄດ້ ໂຕໜຶ່ງມີແຕ່ແສນປາຍ ມີຫຼາກຫຼາຍລາຄາ ຄົນໄດ້ເບິ່ງເນາະ ຮ້ານນີ້ເຮົາແນະນຳໃຫ້ເລີຍເນາະ ເຮົາມາເບິ່ງຕໍ່ໄປເລີຍເນາະ. ຍ້ອນຫຍັງ? ຍ້ອນມັນດີ ຍ້ອນມັນພີກ. ອັນນີ້ຈະເປັນບູດຢາພື້ນເມືອງຫຍັງຕ່າງໆ ມາເດີ ແມ່ປ້ານ້າສາວ ເຂົາກໍສົນໃຈ ສົນໃຈອຸດໜູນເດີ. ມາໄວ ອັນນີ້ບໍ່ໄດ້ມາທ່ຽວການທ່ຽວງານ ມາເບິ່ງມາຊົມກັນໄດ້ ກັບຢາສະໝຸນໄພເມືອງສະຫວັນນະເຂດ. ຕອນແລງທຸກຄົນອາດຈະຫຼາຍກວ່ານີ້ເນາະ ເພາະວ່າຕອນນີ້ບັນຍາກາດຖືວ່າຮ້ອນຢູ່. ດຽວເຮົາຊິມາເບິ່ງບ່ອນເຂົາວາງສະແດງສິນຄ້າຂອງເຜົ່າ ແຕ່ລະຊົນເຜົ່າຕ່າງໆເນາະ. ເຮົາໄປເບິ່ງກັນເລີຍທຸກຄົນ. ໃນຂະນະນີ້ເຮົາກໍມາຮອດຢູ່ບ່ອນທີ່ເຂົາວາງສະແດງ ກໍຄືບ່ອນເຮືອນພື້ນເມືອງ ເຮືອນດັ້ງເດີມຂອງອັນຊົນເຜົ່າກຸມມຸ ແລ້ວກະຊົນເຜົ່າມົ້ງ ແລ້ວກະລາວ ເຜົ່າລາວຫຍັງຕ່າງໆເນາະ. ດຽວເຮົາເຂົ້າໄປເບິ່ງເລີຍເນາະ. ອັນນີ້ຈະເປັນອັນງານວາງສະແດງວັດທະນະທຳປະເພນີ ແລ້ວກະແມ່ນຫຍັງຕ່າງໆທີ່ເຂົາມາວາງສະແດງ ຈະເປັນການລະຫຼິ້ນຫຍັງບໍ່. ນີ້ກໍຄືອັນຜົນຜະລິດປູກຜົນເຂົາ ສຳລັບຄົນເຖົ້າຫຍັງຕ່າງໆ ຈະມີໝາກຝັກໝາກກ້ວຍ ມີຫຍັງຫຼາຍໆຢ່າງ. ອັນນີ້ຈະເປັນເຮືອນຂອງຊົນເຜົ່າກຸມມຸເນາະທຸກຄົນ. ຖ້າເບິ່ງວ່າປະເພນີວັດທະນະທຳເຂົາເຈົ້າເປັນຈັ່ງໃດນະ ມາເບິ່ງເລີຍທຸກຄົນ. ຜູ້ຄົນກໍວ່າຄຶກຄື້ນຫຼາຍທຸກຄົນ. ອັນນີ້ກໍຄືເປັນການສະແດງ ການສູ່ຂວັນ ການແມ່ນຫຍັງຕ່າງໆ ຂອງຊົນເຜົ່າກຸມມຸເນາະທຸກຄົນເນາະ. ເຂົ້າມາເບິ່ງເລີຍທຸກຄົນ. ນີ້ຈະເປັນຟ້ອນລຳ ທຳເພງຫຍັງນີ້ແຫຼະທຸກຄົນ. ຈະມີເດັກນ້ອຍແມ່ນຫຍັງມາຟ້ອນ ເຂົາເອີ້ນວ່າຟ້ອນຫຍັງ ຂ້ອຍກໍບໍ່ຮູ້ນະທຸກຄົນ. ປັນງານຟ້ອນຂອງຊົນເຜົ່າ ຊົນເຜົ່າກຸມຸ. ອັນນີ້ຈະເປັນພວກບົວລະພາ ຫຍັງຕ່າງໆເນາະ ທີ່ເອີ້ນມາໃຫ້ເນາະ. ງາມບໍ່ທຸກຄົນ? ຈະເປັນງານຟ້ອນຫຍັງຕ່າງໆເນາະ. ດຽວພາໄປຖ່າຍເຮືອນອັນຂອງຊົນເຜົ່າກຸມຸ ເຮືອນດັ້ງເດີມເນາະ. ນີ້ທຸກຄົນຕາມມາເລີຍ. ອັນນີ້ຈະເປັນເຮືອນກຸມຸເດ້ ເຮົາຊິພາທຸກຄົນຂຶ້ນໄປເບິ່ງນະທຸກຄົນ. ບໍ່ໃຫ້ຂຶ້ນ ເດີ ຜູ້ໃດຂຶ້ນນະ ຂໍຂຶ້ນເດີ ຜູ້ນັ້ນນະ ຄົນເກີບຂຶ້ນມາ ຄັນວ່າຊິຂຶ້ນເດີ ຂໍເອົາເກີບຂຶ້ນໄປ. ກໍຈະບໍ່ໃຫ້ຖືເກີບຂຶ້ນໄປເນາະທຸກຄົນເນາະ. ມັນເປື້ອນເດ້. ດຽວເຮົາຊິຂຶ້ນໄປເບິ່ງເລີຍເນາະທຸກຄົນເນາະ. ຖ້າເພິ່ນອະນາໄມອີກຢ່າງກ່ອນ. ໂດຍ ບໍ່ສະດວກ. ໂອ້ຍ ຂໍໂທດເດີ. ງາມບໍ່ທຸກຄົນ? ນີ້ເຮົາຊິມາເບິ່ງທາງນີ້ກ່ອນເນາະ. ໂອ້ ການສະແດງໄດ້ຈົບແລ້ວ. ກໍຄືວ່າຜູ້ຄົນນີ້ຫຼາກຫຼາຍ ຄຶກຄື້ນພໍສົມຄວນເນາະ. ດຽວເຮົາຊິໄປຖ່າຍອັນມຸມທາງອື່ນໃຫ້ທຸກຄົນໄດ້ເບິ່ງກ່ອນເນາະ. ເອົາເລີຍ ມາທາງນີ້. ມາທາງນີ້ກ່ອນ. ນີ້ຈະເປັນຂອງເຮືອນອັນຊົນເຜົ່າ ອັນຊົນເຜົ່າມົ້ງ ຊົນເຜົ່າລາວສູງຫຍັງເຮົານີ້ແຫຼະ. ຢາກຊິມາຖ່າຍເບິ່ງ ຣີວິວເບິ່ງເນາະ ວ່າມັນຊິມີຫຍັງເປັນແບບໃດເດ. ນີ້ ງາມບໍ່ທຸກຄົນ? ອັນນີ້ຈະເປັນອັນບ່ອນເຊັກອິນ ບ່ອນຖ່າຍຮູບ ມັນຫຍັງຕ່າງໆເນາະ. ນີ້ ເຂົ້າມາເບິ່ງເລີຍທຸກຄົນ. ອັນນີ້ຈະເປັນເຮືອນອັນ ແບບເຮືອນແບບຊົນເຜົ່າກຸມຸແທ້ໆເລີຍເນາະ. ສະໄໝກ່ອນ ຫຼືວ່າສະໄໝນີ້ກໍມີ ເຂົາກໍຖືວ່າສືບທອດວັດທະນະທຳການສ້າງເຮືອນ ການຖ່າຍທອດຄວາມເປັນເຜົ່າມົ້ງເຮົານີ້ເນາະ. ໂອ້ຍ ນີ້ທຸກຄົນ ມື້ນີ້ເຮົາຊິມາຣີວິວຊຸດຂອງຊົນເຜົ່າມົ້ງເນາະ. ອັນນີ້ຈະເປັນຊຸດຂອງຜູ້ຍິງ ງາມບໍ່ທຸກຄົນ? ເອກະລັກຂອງຊົນເຜົ່າມົ້ງກໍຄືເພິ່ນຈະຕິດຫຼຽນ ຫຼຽນຫຍັງເຮົາກໍບໍ່ຮູ້ເນາະ ເຮົາກໍບໍ່ເຄີຍໃສ່. ອັນນີ້ຈະເປັນຂອງເອກະລັກຂອງຊົນເຜົ່າມົ້ງ ການເພິ່ນປຸກເຮືອນ ເພິ່ນຈະປຸກຂຶ້ນຢູ່ກັບດິນແບບນີ້ແຫຼະເນາະ. ທຸກຄົນເຂົ້າມາຖ່າຍເບິ່ງເລີຍເນາະ. ນີ້ ແລ້ວກະເອກະລັກຂອງຊົນເຜົ່າມົ້ງອີກຢ່າງໜຶ່ງ ເພິ່ນຈະເປັນອັນນັບຖືສາສະໜາຫຍັງ ແບບເພິ່ນຈະມີຫິ້ງໄວ້ບູຊາແບບນີ້ເນາະ. ແລ້ວກະເພິ່ນໄວ້ບູຊາບຸນທະບຸລຸດຫຍັງຕ່າງໆ. ແລ້ວກະອັນນີ້ຈະເປັນບ່ອນອັນຫຼັບບ່ອນນອນ ບ່ອນພັກຢູ່ເນາະ ຂອງອັນຊົນເຜົ່າມົ້ງ. ເຮືອນຊົນເຜົ່າມົ້ງແບບຕົ້ນຕຳລັບ ທຸກຄົນອາດຈະບໍ່ເຄີຍເຫັນເນາະ. ດຽວເຮົາຊິມາພາທຸກຄົນຣີວິວເບິ່ງເລີຍເນາະ. ນີ້ ອັນນີ້ຈະເປັນອຸປະກອນເຄື່ອງໃຊ້ຕ່າງໆ ພາຍໃນຄົວເຮືອນຂອງຊົນເຜົ່າມົ້ງຂອງເຮົາເນາະ. ມັນຈະມີເຕົາໄຟ ແລ້ວກະສາມມາຢູ່ມາຍາເນາະ. ທຸກຄົນເຄີຍເຫັນບໍ່ອັນນີ້ນະທຸກຄົນ? ກະບອງນ້ຳ ຫາຍາກຫຼາຍເດນີ້. ແລ້ວກະໄຫໜຶ້ງເຂົ້າ ເຄີຍເຫັນບໍ່ທຸກຄົນ? ຂ້ອຍເກີດມາຂ້ອຍຍັງບໍ່ເຄີຍເຫັນໄຫໜຶ້ງເຂົ້າຈັກບາດເລີຍ. ນີ້ຈະເປັນອັນບັນຍາກາດຂອງອັນເຮືອນຊົນເຜົ່າມົ້ງເນາະ, ແຕ່ເຮົາຍັງພາທຸກຄົນໄປເບິ່ງເຮືອນບັນຍາກາດຂອງຊົນເຜົ່າກຸມຸເລີຍເນາະ. ທຸກຄົນພາໄປຕິດຕາມເບິ່ງ. ອັນນີ້ຈະເປັນພາຍໃນຫ້ອງນອນເນາະ, ພາຍໃນຫ້ອງນອນເພິ່ນຈະຈັດມາສະແດງສິນຄ້າ ກໍຄືຈະເປັນຫ້ອງນອນແບບທີ່ວ່າງາມ ແລ້ວກະມີຄວາມປະສົມປະສານທາງດ້ານສະໄໝໃໝ່ ແລ້ວກະຮ່ວມສະໄໝເນາະ, ການປະສົມປະສານຂອງອັນປະເພນີຮ່ວມສະໄໝ. ແລ້ວກະທຸກຄົນ ເຮົາຊິພາຜູ້ຄົນມາເບິ່ງການໂຮງບົດສາລີ. ອັນນີ້ຈະເປັນໂຮງບົດສາລີບູຮານເນາະ. ຜູ້ຄົນເຄີຍເຫັນບໍ່? ຂ້ອຍຍັງບໍ່ເຄີຍເຫັນເລີຍເນາະ. ອັນນີ້ຈະເປັນອັນຂອງຊົນເຜົ່າມົ້ງ ແລ້ວກະຫຼາຍຊົນເຜົ່າທີ່ມາປະຍຸກໃສ່ ກໍຄືບົດສາລີໄດ້ ແລ້ວກະບົດເຂົ້າ ບົດມັນ ບົດຫຍັງຕ່າງໆເນາະທຸກຄົນ. ນີ້ເວລາເຮົາບົດ ເຮົາກໍມີແຕ່ຍູ້ອັນນັ້ນຂຶ້ນຊີ້ເນາະ. ເອົາ ສະໄໝກ່ອນເຮົາ ສະໄໝກ່ອນມັນບໍ່ຄ່ອຍມີໂຮງສີເນາະ ເຮົາຈະໃຊ້ການບົດອັນນີ້ນີ້ແຫຼະເນາະ. ມັນຈະເປັນການປະຍຸກໃຊ້ຂອງອັນວັດທະນະທຳຂອງຊົນເຜົ່າມົ້ງເຮົາເລີຍເນາະ. ວັນນີ້ເຮົາຊິມາເບິ່ງກັນຕໍ່ເລີຍເນາະ ເຮົາຊິມາໃຫ້ທຸກຄົນມາຣີວິວ. ອັນນີ້ຈະເປັນເຮືອນຂອງຊົນເຜົ່າຫຍັງ? ອັນນີ້ຈະເປັນເຮືອນຊົນເຜົ່າຜູ້ນ້ອຍເນາະທຸກຄົນ. ຊົນເຜົ່າຜູ້ນ້ອຍເພິ່ນຈະມີຄວາມປະສົມປະສານທາງດ້ານຈີນທິເບດເນາະທຸກຄົນ. ເຂົ້າໃຈວ່າຈີນທິເບດກໍຄືເພິ່ນອົບພະຍົບມາຈາກຈີນທິເບດນີ້ແຫຼະ ກໍຄືເຮືອນຊົນເຜົ່າກໍຫໍ້ ຊົນເຜົ່າຫໍ້ ເຮືອນຊົນເຜົ່າຫໍ້ເພິ່ນຈະມີສະໄຕເອກະລັກກໍຄື ຄ້າຍຄືຄົນຈີນເນາະທຸກຄົນເນາະ. ເພິ່ນອົບພະຍົບມາແຕ່ຈີນຕອນບົນເນາະ ຈີນຕອນລຸ່ມ. ອັນນີ້ຈະເປັນການຕົບແຕ່ງເຮືອນທີ່ເຮົາຈະພາທຸກຄົນໄປເບິ່ງເລີຍເນາະ. ນີ້ ເຮືອນຊົນເຜົ່າຫໍ້ເນາະ. ນີ້ ເຮືອນຊົນເຜົ່າຫໍ້ມັນຈະຕົບແຕ່ງກໍຄືເຮືອນຄົນຈີນສະໄໝກ່ອນເລີຍເນາະ. ໂອ້ ງາມຫຼາຍທຸກຄົນ. ສຽງອາດຈະດັງໜ້ອຍໜຶ່ງ. ນີ້ ອັນນີ້ກໍຄືເອກະລັກຂອງຊົນເຜົ່າຫໍ້ ກໍຄືແບບການຕົບແຕ່ງກໍຄືຈີນແບບປະສົມເນາະ. ອັນນີ້ຈະເປັນບ່ອນບູຊາບັນພະບຸລຸດອີ່ຫຍັງຕ່າງໆເນາະ ແລ້ວກໍເປັນຮູບຂອງຊົນເຜົ່າ ງານຈັດສະແດງ. ອັນນີ້ກໍຄືປ້າຍເນາະ ບັນດາແມ່ຍ່າແມ່ມອນຊົນເຜົ່າຫໍ້ຈຳນວນໜຶ່ງໄດ້ອົບພະຍົບມາຈາກແຂວງຜົ້ງສາລີ ມາຕັ້ງຖິ່ນຖານຢູ່ແຂວງອຸດົມໄຊເນາະ. ອັນນີ້ເຂົາອົບພະຍົບມາແຕ່ຜົ້ງສາລີ ຫຼືວ່າຈີນຕອນບົນເນາະ. ຊົນເຜົ່າຫໍ້ນີ້ເພິ່ນຈະເວົ້າຈີນກໍໄດ້ເນາະ ເວົ້າລາວກໍໄດ້ເນາະ. ດຽວເຮົາຊິມາຖ່າຍ ອັນນີ້ກໍຄືບ່ອນອາຫານ ເຂົາກິນອາຫານເນາະ. ນີ້ທຸກຄົນ ມີການຕົບແຕ່ງເນາະ. ເຮົາຈະພາທຸກຄົນໄປເບິ່ງຂ້າງນອກເລີຍເນາະ ເພາະວ່າຂ້າງໃນນີ້ມັນສຽງດັງເລີຍ. ງານນີ້ຈະເປັນງານໃຫຍ່ເດີທຸກຄົນ ຜູ້ໃດຫ້າມພາດເນາະ. ປີໜຶ່ງມີເທື່ອໜຶ່ງທີ່ແຂວງອຸດົມໄຊ ເຊີນທຸກທ່ານເຂົ້າມາຮ່ວມຊົມຮ່ວມເບິ່ງໄດ້ເລີຍເນາະ. ອັນນີ້ຈະເປັນເຮືອນຊົນເຜົ່າຫຍັງເຮົາກໍບໍ່ຮູ້ເນາະ ດຽວເຮົາຊິພາທຸກຄົນໄປເບິ່ງ. ອັນນີ້ຈະເປັນຂອງເຮືອນຊົນເຜົ່າໄຕ ອັນນີ້ຈະເປັນຊົນເຜົ່າໄຕເນາະ ມັນຈະມີໄຕດຳ ໄຕແດງ ໄຕຂາວເນາະ ເຮົາກໍບໍ່ຮູ້ເນາະ. ຊົນເຜົ່າໄຕກໍຖືວ່າເປັນຊົນເຜົ່າທີ່ມີເອກະລັກຢ່າງໜຶ່ງພໍສົມຄວນເນາະ. ເບິ່ງການແຕ່ງໂຕຂອງເຂົາເຈົ້າ ເຮົາຊິມາຖ່າຍການແຕ່ງໂຕ ການຢູ່ການກິນຂອງວັດທະນະທຳຄົນແຕ່ກີ້ເນາະ. ອັນນ່າ ແຊມັນເມື່ອຍ ມັນລຸກກ່ອນ ຫິວເຂົ້າຕົ້ມໄກ່ ໄດ້ກິນເຂົ້າມາ. ນີ້ ອັນນີ້ຈະເປັນງານຈັດສະແດງ ງານຟ້ອນຊົນເຜົ່າໄຕເນາະ. ເຫັນບໍ່ທຸກຄົນ ອັນນີ້ຈະເປັນຊຸດຂອງຊົນເຜົ່າໄຕ. ຊົນເຜົ່າໄຕກໍເປັນຊົນເຜົ່າໜຶ່ງທີ່ມີຄວາມຫຼາກຫຼາຍທາງວັດທະນະທຳ ຫຼາກຫຼາຍການປະເພນີເນາະ. ອັນນີ້ຈະເປັນປະເພນີເພິ່ນເນາະ. ຊົນເຜົ່າໄຕກໍຄືວ່າເພິ່ນມີປະເພນີແບບປະສົມປະສານໃນການດຳລົງຊີວິດ. ແມ່ນບໍ່ທຸກຄົນ? ບໍ່ວ່າຊິຊົນເຜົ່າໃດເນາະ ມີເອກະລັກຂອງ ງາມບໍ່ທຸກຄົນ? ອັນນີ້ຈະເປັນການຕີກອງຂອງຊົນເຜົ່າໄຕເນາະ. ດຽວເຮົາຊິພາທຸກຄົນມາເບິ່ງເຮືອນຂອງຊົນເຜົ່າໄຕກັນເລີຍເນາະ. ເຮືອນຂອງຊົນເຜົ່າໄຕນີ້ຈະເປັນເຮືອນແບບຍົກສູງ ຄ້າຍຄືກັບເຮືອນອັນຂອງຊົນເຜົ່າກູໝູເລີຍເນາະ. ຊົນເຜົ່າມົ້ງນີ້ເພິ່ນຈະປູກເຮືອນຢູ່ລາບກັບດິນເນາະ. ເຮືອນຂອງຊົນເຜົ່າໄທ ຊົນເຜົ່າກູມຸນີ້ເພິ່ນຈະປູກເຮືອນແບບຍົກສູງ ກໍຄືເຮືອນໄຕ້ຫຸນເນາະ. ອັນນີ້ກໍຄືເອກະລັກຂອງໃນເຮືອນ ຊຸດຂອງຊົນເຜົ່າໄທຫຍັງຕ່າງໆເນາະ ເປັນຫ້ອງນອນ ແລ້ວກໍຫ້ອງ ອັນນີ້ແມ່ນຊຸດຂອງຊົນເຜົ່າໄທ. ງາມບໍ່? ງາມເນາະທຸກຄົນເນາະ. ອັນນີ້ກໍເປັນເຮືອນ ເຮົາຊິມາພາທຸກຄົນມາເບິ່ງ. ນີ້ ນີ້ທຸກຄົນ ອັນນີ້ກໍເປັນລະບຽງເນາະ. ຢູ່ລະບຽງນີ້ເພິ່ນກໍຈັດວາງສະແດງສິນຄ້າຫຍັງຕ່າງໆ ຈະເປັນອຸປະກອນເຄື່ອງໃຊ້ ແລ້ວກະຊຸດ. ເຮົາຊິມາຣີວິວຂອງອຸປະກອນເຄື່ອງໃຊ້ໃນການດຳລົງຊີວິດຂອງຊົນເຜົ່າໄຕໃນສະໄໝກ່ອນເລີຍເນາະ. ມັນຈະມີອິ້ວ ອິ້ວຝ້າຍ ແລ້ວກະມີຄາດ ມີໄຖ ມີພັດ ມີກະດຸງ ມີຕຸ່ມ ແລ້ວກະມີຫຍັງຕ່າງໆເນາະ. ເຮົາອາດຈະບໍ່ຮູ້ ອາດຈະຂາດຕົກບົກຜ່ອງໄປແດ່ໃນຫຼາຍຢ່າງເນາະ ເພາະເຮົາກໍບໍ່ຮູ້ຄືກັນເນາະ. ອັນນີ້ຈະເປັນຊຸດເອກະລັກຂອງຊົນເຜົ່າໄຕ ເພິ່ນຈະໃຊ້ການຕ່ຳແພແບບຄ້າຍໆຄືກັບຊົນເຜົ່າກູມຸ. ລາຍແພເພິ່ນຈະແຕກຕ່າງກັນໜ້ອຍໜຶ່ງເນາະ ແຕ່ທຸກແຂວງທຸກເຜົ່າມັນຕ້ອງມີເອກະລັກຂອງແຕ່ລະເຜົ່າ. ນີ້ກໍຄືມົນສະເໜ່ຂອງປະເທດລາວເນາະ. ທຸກຄົນມັກຄລິບແບບນີ້ບໍ່? ດຽວເຮົາຊິຖ່າຍຂອງຊົນເຜົ່າກູມຸໃຫ້ເບິ່ງ. ບາຍບາຍ. ນີ້ກໍຈະເປັນອັນຂອງເຮືອນຊົນເຜົ່າກູມຸເນາະ. ເມື່ອກີ້ເຮົາບໍ່ໄດ້ພາທຸກຄົນມາເບິ່ງ ພໍດີເພິ່ນອະນາໄມເນາະ. ດຽວເຮົາຊິພາເພິ່ນຂຶ້ນໄປເບິ່ງກັນເລີຍເນາະ. ຂໍທາງກັນເດີ ຄົນຂຶ້ນມາເບິ່ງກັນເລີຍເນາະ. ນີ້ຈະເປັນເຮືອນຂອງຊົນເຜົ່າກູມຸ. ເຮົາຊິມາຣີວິວເບິ່ງວ່າຂອງຊົນເຜົ່າກູມຸດັ້ງເດີມເພິ່ນຈະເປັນເຮັດເຮືອນແນວໃດ ແລ້ວກະມີອຸປະກອນຫຍັງແດ່ທີ່ເຂົາເຈົ້າຊິມາວາງສະແດງນະ ສິ່ງຕ່າງໆເນາະ. ເຮົາເຂົ້າມາໃນສິ່ງທີ່ເຮົາເຫັນທຳອິດກໍຄື ເອກະລັກຂອງຊົນເຜົ່າກູມຸຈະເປັນເລົ້າໄຫ ທຸກຄົນ. ເລົ້າໄຫນີ້ຊົນເຜົ່າກູມຸເພິ່ນຈະໃຊ້ໄປໃນງານຕ່າງໆ ບໍ່ແມ່ນຈະເປັນງານມັດແຂນ ແລ້ວກະງານບຸນກະເລີ ບຸນອີ່ຫຍັງນີ້ຕ່າງໆເນາະ. ຈະມີກະດຸງ ມີອິ້ວ ອິ້ວຝ້າຍ. ອັນນີ້ຈະເປັນງານພາຂວັນສູ່ຂວັນຂອງອັນເຜົ່າກູມຸເນາະ. ນີ້ ການຈັດວາງສະແດງຂອງງານສູ່ຂວັນຂອງຊົນເຜົ່າກູມຸຈະເປັນປະມານນີ້ ມີດອກໄມ້ ມີໄຂ່ ແລ້ວກະມີໄກ່ ມີເຄື່ອງໄມ້ ມີຫຍັງຕ່າງໆ ແລ້ວກະມີເຄື່ອງສົ້ນຄົວ ມີໝໍ້ ມີໄຫ ມີອັນນີ້ ກະບອກ ມີອັນນັ້ນເນາະ. ຊິມາຣີວິວເບິ່ງຂ້າງໃນເລີຍເນາະ. ຂ້າງໃນຈະມີຕົບແຕ່ງ ຄືກະມີບ່ອນນອນ ບ່ອນນອນຫຍັງຕ່າງໆ ກໍຄືມີຫຼາຍຫ້ອງເນາະ. ນີ້ກໍຄືການຕົບແຕ່ງຮ່ວມສະໄໝຂອງຊົນເຜົ່າກູມຸເນາະທຸກຄົນ. ນີ້ຈະເປັນຝ້າຍຂອງທີ່ຊົນເຜົ່າກູມຸມາເຮັດເສື້ອແບບນີ້ ເຂົາຈະນຳມາຈາກເຮັດຝ້າຍນີ້ແຫຼະທຸກຄົນເນາະ. ນີ້ຈະເປັນຫ້ອງນອນ ມີຫຼາຍຫ້ອງນອນ. ນີ້ ອັນນີ້ຈະເປັນເຮືອນຄົວນ້ອຍເນາະ ເຕົາໄຟ. ນີ້ຈະເປັນເຮືອນຄົວນ້ອຍ. ຜູ້ໃດສົນໃຈເຂົ້າມາເບິ່ງງານສະແດງຫຍັງຕ່າງໆ ທີ່ງານຢູ່ອຸດົມໄຊເນາະ ເຂົ້າມາເບິ່ງເລີຍເນາະ. ນີ້ຈະເປັນຜ້າຫົ່ມ ຜ້າຫົ່ມນີ້ທຸກຄົນໜ້າຈະເຫັນຍາກເນາະ ເພາະມັນບໍ່ໄດ້ມີ ຄ່ອຍລະມີໃຜໃຊ້ແລ້ວເນາະ ເພາະວ່າຊົນເຜົ່າດັ້ງເດີມ ຂອງຜ້າຫົ່ມດັ້ງເດີມມັນຈະເປັນປະມານນີ້ເນາະທຸກຄົນເນາະ. ນີ້ ງາມບໍ່ທຸກຄົນ? ແຕ່ກີ້ເຂົາຈະໃຊ້ຕະກຽງເນາະ ຕະກຽງໄຟ ແຕ່ນີ້ຕະກຽງໄຟຟ້າ. ຖືວ່າງາມພໍສົມຄວນເນາະ ຂອງຊົນເຜົ່າກູມຸນີ້ທຸກຄົນ. ໜ້າໄມ້ ເຄີຍເຫັນບໍ່ໜ້າໄມ້ທຸກຄົນ? ເພິ່ນຈະໃຊ້ປະກອບໃນດ້ານການລ່າສັດ ແລ້ວກະແມ່ນຫຍັງຕ່າງໆທີ່ເພິ່ນໃຊ້ເນາະ. ໜ້າໄມ້ຈະເປັນໜ້າໄມ້ເຮັດດ້ວຍມື ແລ້ວກະອັນນີ້ກໍເຮັດດ້ວຍແມ່ນຫຍັງ ເປັນເຊືອກເຜົາຫວັນເນາະ. ໄດ້ລະ. ນີ້ກໍທັງໝົດທີ່ອັນເຮົາພາທຸກຄົນມາເບິ່ງງານການສະແດງ ແລ້ວກະການວາງສະແດງສິນຄ້າ ວັດທະນະທຳ ການເປັນຢູ່ຄົວເຮືອນຂອງແຕ່ລະຊົນເຜົ່າເນາະ. ຜູ້ໃດມັກຄລິບແບບນີ້ ຝາກກົດໄລ ກົດ Subscribe ກົດຕິດຕາມເຮົາແດ່ເດີ. ຄລິບໜ້າເຮົາຊິພາທຸກຄົນໄປທ່ຽວໃສ ໄປຫຼິ້ນບຸນງານໃດ ຝາກຕິດຕາມຮັບຊົມແດ່ເດີ. ບາຍ.